ປປ ລາວ ຕັ້ງເປົ້າໝາຍໃໝ່ທີ່ຈະດຶງດູດນັກທ່ອງທ່ຽວຕ່າງປະເທດໃຫ້ໄດ້ 6 ລ້ານຄົນໃນປີນີ້. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືລາວນີ້ໄດ້ຕັ້ງເປົ້າໝາຍດຶງດູດນັກທ່ອງທ່ຽວຕ່າງປະເທດໃຫ້ໄດ້ 6 ລ້ານຄົນພາຍໃນປີນີ້, ໂດຍອີງໃສ່ກະແສລົດໄຟຂ້າມແດນທີ່ກຳລັງມາແຮງ. ໂດຍເນື້ອໃນຂອງຂ່າວ ຂ້າພະເຈົ້ານຳມາຈາກເພຈຂ່າວສົດຂອງໄທ. ສຳນັກຂ່າວຊິນຫົວລາຍງານວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ຖະແຫຼງຕັ້ງເປົ້າໝາຍດຶງດູດນັກທ່ອງທ່ຽວຕ່າງປະເທດໃຫ້ໄດ້ 5 ຫາ 6 ລ້ານຄົນໃນປີນີ້. ຈາກກະແສນິຍົມການເດີນທາງດ້ວຍລົດໄຟຂ້າມຊາຍແດນທີ່ເພີ່ມຂຶ້ນທົ່ວໂລກ, ເຊິ່ງທາງການລາວຄາດການວ່າຈະມີນັກທ່ອງທ່ຽວຊາວຈີນເດີນທາງເຂົ້າມາຢ່າງຄຶກຄັກ, ໂດຍມີປັດໄຈຈາກວາລະຄົບຮອບ 65 ປີແຫ່ງສາຍພົວພັນທາງການທູດລາວ-ຈີນ, ລວມທັງເສັ້ນທາງລົດໄຟລາວ-ຈີນທີ່ເຊື່ອມໂຍງອາຊຽນກັບຈີນ ແລະ ຕະຫຼາດໂລກຫຼາຍຂຶ້ນ. ແລະ ພາກສ່ວນການທ່ອງທ່ຽວຍັງຄົງເປັນໜຶ່ງໃນເສົາຫຼັກທີ່ສຳຄັນຂອງເສດຖະກິດລາວ, ທີ່ວ່າໄດ້ສ້າງລາຍຮັບ, ການຈ້າງງານໃນລະດັບປະເທດ ແລະ ໃນລະດັບຊຸມຊົນ. ໂດຍກ່ອນການແຜ່ລະບາດໃຫຍ່ຂອງພະຍາດຕິດເຊື້ອໄວຣັສໂຄໂຣນາສາຍພັນໃໝ່ ຫຼືວ່າໂຄວິດ-19, ລາວໄດ້ຮອງຮັບນັກທ່ອງທ່ຽວຕ່າງປະເທດເກືອບ 5 ລ້ານຄົນຕໍ່ປີ, ເຊິ່ງວ່າສ້າງລາຍຮັບເກືອບ 700 ລ້ານໂດລາສະຫະລັດ. ຈຳນວນນັກທ່ອງທ່ຽວທີ່ມາຢ້ຽມຢາມ ສປປ ລາວ ໄດ້ຟື້ນຕົວຢ່າງຕໍ່ເນື່ອງ ພາຍຫຼັງການເປີດປະເທດຄືນໃໝ່ໃນປີ 2022 ຄວບຄູ່ໄປກັບການເປີດໃຫ້ບໍລິການເສັ້ນທາງລົດໄຟລາວ-ຈີນໃນປີ 2021. ເຈົ້າໜ້າທີ່ລະບຸວ່າ ລາວກຳລັງເສີມສ້າງພາບພົດໃນນາມເປັນຈຸດໝາຍປາຍທາງ ທີ່ເຕັມໄປດ້ວຍມໍລະດົກທາງວັດທະນະທຳ, ແຫຼ່ງທ່ອງທ່ຽວທຳມະຊາດທີ່ສວຍງາມ, ລວມທັງເປັນສູນກາງການຄົມມະນາຄົມໃນລະດັບພາກພື້ນແຫ່ງໃໝ່ ທີ່ຮອງຮັບດ້ວຍໂຄງລ່າງພື້ນຖານທີ່ທັນສະໄໝ ແລະ ມີສະຖຽນລະພາບທາງສັງຄົມ. ລັດຖະບານລາວຍັງມີແຜນສົ່ງເສີມການເຊື່ອມໂຍງໃນລະດັບພາກພື້ນ ຜ່ານໂຄງການເຊື່ອມຕໍ່ທາງລົດໄຟໃນອະນາຄົດກັບໄທ ແລະ ຫວຽດນາມ, ພ້ອມທັງຂັບເຄື່ອນຍຸດທະສາດການພັດທະນາໃນພາບລວມທີ່ສຸມໃສ່ການເຕີບໂຕສີຂຽວ, ຍົກລະດັບອຸດສາຫະກຳໄປສູ່ຄວາມທັນສະໄໝ ແລະ ການຫັນປ່ຽນໄປສູ່ລະບົບດິຈິຕອນ. ທັງນີ້, ລາວໄດ້ຕ້ອນຮັບນັກທ່ອງທ່ຽວຕ່າງປະເທດຫຼາຍກວ່າ 4.5 ລ້ານຄົນໃນປີ 2025, ເພີ່ມຂຶ້ນ 11% ຈາກປີ 2024, ສູງກວ່າເປົ້າໝາຍຂອງລັດຖະບານທີ່ຕັ້ງໄວ້ 4.3 ລ້ານຄົນ. ເຊິ່ງໃນປັດຈຸບັນກໍຕ້ອງຍອມຮັບເລີຍວ່າ ນັກທ່ອງທ່ຽວຈາກຈີນເຂົ້າມາທ່ຽວລາວຫຼາຍຂຶ້ນຢ່າງເຫັນໄດ້ຊັດເຈນ, ໂດຍເຮົາສັງເກດໄດ້ຈາກສະຖານທີ່ທ່ອງທ່ຽວຕ່າງໆຢູ່ໃນປະເທດລາວເນາະ ກໍມີນັກທ່ອງທ່ຽວຈີນເຂົ້າໄປທ່ຽວຫຼາຍ ແລະ ຍັງອີກຈຸດໜຶ່ງກໍສັງເກດໄດ້ຈາກການເດີນທາງດ້ວຍລົດໄຟ ເຊິ່ງວ່າແອອັດໄປດ້ວຍນັກທ່ອງທ່ຽວຈາກຈີນເນາະ ແລະ ອີກຢ່າງນີ້ນະ ໃນປັດຈຸບັນນີ້ ການຮັບທ່ອງທ່ຽວຈາກຈີນນີ້ ສິ່ງທີ່ຕ້ອງລະວັງທີ່ສຸດກໍຄືທົວສູນຫຼຽນ ທີ່ວ່າຫຼາຍໆປະເທດກຳລັງປະເຊີນຢູ່. ການທີ່ນັກທ່ອງທ່ຽວເດີນທາງເຂົ້າມາທ່ຽວລາວນີ້ ສ່ວນຫຼາຍກໍມັກຈະເດີນທາງມາດ້ວຍລົດໄຟລາວ-ຈີນ, ໃສ່ທົວຂອງຄົນຈີນ, ພັກໂຮງແຮມຄົນຈີນ, ກິນເຂົ້າຮ້ານອາຫານຈີນ, ໄປທ່ຽວແຫຼ່ງທ່ອງທ່ຽວທີ່ຈີນສຳປະທານ, ຈ່າຍເງິນຜ່ານແອັບຈີນ. ເຊິ່ງວ່າສິ່ງເຫຼົ່ານີ້ເຄີຍເຮັດໃຫ້ປະເທດທີ່ເປັນເຈົ້າພາບນີ້ນະ ໄດ້ພຽງແຕ່ຕົວເລກ ແຕ່ວ່າບໍ່ໄດ້ເງິນ. ແລະ ໃນປັດຈຸບັນນີ້ເນາະ ການທ່ອງທ່ຽວລາວນີ້ກໍຖືວ່າກຳລັງດີ ເພາະວ່າອາກາດກໍບໍ່ຮ້ອນຫຼາຍ ແລະ ກໍມີຝົນເລີ່ມຕົກມາແລ້ວ. ກໍຢາກໃຫ້ເຊີນຊວນຫຼາຍໆຄົນເນາະ ທີ່ວ່າຢາກມາທ່ຽວລາວ ມາທ່ຽວຊ່ວງນີ້ເໝາະ, ຢາກຈະເຫັນທຳມະຊາດທີ່ຂຽວສວຍສົດງົດງາມ ໄປດ້ວຍທຳມະຊາດທີ່ວ່າເປັນເອກະລັກຂອງຄວາມເປັນລາວຢູ່ແລ້ວ. ແລະ ໃນປັດຈຸບັນນີ້ ຕາມທີ່ເຮົາສັງເກດຜ່ານສື່ຕ່າງໆ ກໍປາກົດເຫັນສະຖານທີ່ທ່ອງທ່ຽວໃໝ່ໆທີ່ເກີດຂຶ້ນ ບໍ່ວ່າຈະເປັນໃນທາງວັດທະນະທຳ ແລະ ກໍໃນເລື່ອງຂອງທຳມະຊາດ. ແລະ ວັນນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວທີ່ວ່າທາງການລາວວາງຄາດໝາຍໃນໄລຍະ 5 ປີຕໍ່ໜ້າ ລັດຖະບານຈະຄວບຄຸມອັດຕາເງິນເຟີ້ໃຫ້ຢູ່ໃນລະດັບບໍ່ເກີນ 5% ແລະ ສູ້ຊົນຫຼຸດຜ່ອນໜີ້ສິນສາທາລະນະ ໃຫ້ຢູ່ໃນລະດັບຕ່ຳກວ່າ 70% ຂອງ GDP. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກແຟນເພຈໂທລະໂຄ່ງ. ໃນກອງປະຊຸມເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ທີ່ຫໍປະຊຸມແຫ່ງຊາດໃນວັນທີ 25 ກຸມພາ 2026, ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ເປັນກຽດຂຶ້ນເຜີຍແຜ່ ແລະ ເຊື່ອມຊຶມເນື້ອໃນສຳຄັນຂອງຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຕັ້ງແຕ່ປີ 2026 ຫາປີ 2030 ໂດຍວາງຄາດໝາຍບຸກທະລຸໃນຫຼາຍດ້ານ ເພື່ອສ້າງພື້ນຖານເສດຖະກິດເອກະລາດ ແລະ ເຂັ້ມແຂງ. ຄາດໝາຍດ້ານເສດຖະກິດ, ລັດຖະບານໄດ້ວາງຕົວເລກຄາດໝາຍສູ້ຊົນດ້ານເສດຖະກິດມະຫາພາກທີ່ໜ້າສົນໃຈດັ່ງນີ້. ໜຶ່ງ, ສູ້ຊົນໃຫ້ລວມຍອດຜະລິດຕະພັນພາຍໃນ ຫຼືວ່າ GDP ໃນໄລຍະ 5 ປີ ຂະຫຍາຍຕົວສະເລ່ຍ 6% ຕໍ່ປີຂຶ້ນໄປ. ໃນນີ້ ຂະແໜງກະສິກຳຂະຫຍາຍຕົວສະເລ່ຍ 4.1% ກວມເອົາ 20.7% ຂອງ GDP. ຂະແໜງອຸດສາຫະກຳຂະຫຍາຍຕົວສະເລ່ຍ 5.7% ກວມເອົາ 31.3% ຂອງ GDP. ຂະແໜງບໍລິການຂະຫຍາຍຕົວສະເລ່ຍ 7.1% ກວມເອົາ 37.5% ຂອງ GDP ແລະ ພາສີອາກອນຂະຫຍາຍຕົວສະເລ່ຍ 5% ກວມເອົາ 10.5% ຂອງ GDP. ສອງ, ລາຍໄດ້ຕໍ່ຫົວຄົນ ຫຼືວ່າ GDP ຄາດໝາຍໃຫ້ໄດ້ 3,104 ໂດລາສະຫະລັດ ແລະ GNI ຕໍ່ຫົວຄົນໃຫ້ໄດ້ 2,914 ໂດລາສະຫະລັດໃນປີ 2030. ແລະ ຂໍ້ທີສາມ, ສູ້ຊົນເກັບລາຍຮັບງົບປະມານແຫ່ງລັດໃຫ້ໄດ້ 554,400 ຕື້ກີບ, ເທົ່າກັບ 20.95% ຂອງ GDP ຂຶ້ນໄປ. ລາຍຈ່າຍງົບປະມານໃຫ້ຢູ່ໃນລະດັບ 528,400 ຕື້ກີບ, ເທົ່າກັບ 19.96% ຂອງ GDP ແລະ ຄືນດຸນງົບປະມານ 26,000 ຕື້ກີບ, ເທົ່າກັບ 0.98% ຂອງ GDP ຫຼືວ່າເກືອບ 1% ເນາະ. ແລະ ຂໍ້ທີສີ່, ສູ້ຊົນຫຼຸດຜ່ອນໜີ້ສິນສາທາລະນະໃຫ້ຢູ່ໃນລະດັບຕ່ຳກວ່າ 70% ຂອງ GDP. ແລະ ຂໍ້ທີຫ້າ, ຮັບປະກັນສະຖຽນລະພາບດ້ານເງິນຕາ ໂດຍຄວບຄຸມອັດຕາເງິນເຟີ້ໃຫ້ຢູ່ໃນລະດັບບໍ່ເກີນ 5% ເນາະ, ເໜັງຕີງບວກລົບ 2%, ຄັງສຳຮອງເງິນຕາຕ່າງປະເທດໃຫ້ສາມາດກຸ້ມການນຳເຂົ້າ 5 ເດືອນຂຶ້ນໄປ, ຄຸ້ມຄອງການສົ່ງອອກນຳເຂົ້າຜ່ານລະບົບທະນາຄານໃຫ້ໄດ້ຢ່າງໜ້ອຍ 75%. ແລະ ຂໍ້ທີຫົກ, ສູ້ຊົນລະດົມທຶນໃຫ້ໄດ້ 636,178 ຕື້ກີບ, ເທົ່າກັບ 24% ຂອງ GDP ຂຶ້ນໄປ. ໃນນີ້ ການລົງທຶນຈາກງົບປະມານພາຍໃນໃຫ້ໄດ້ 116,000 ຕື້ກີບ, ກວມເອົາ 18.2% ຂອງການລົງທຶນທັງໝົດ. ການລົງທຶນຂອງການຊ່ວຍເຫຼືອທາງການເພື່ອການພັດທະນາໃຫ້ໄດ້ 71,277 ຕື້ກີບ, ກວມເອົາ 11.2%. ການລົງທຶນຂອງພາກເອກະຊົນພາຍໃນ ແລະ ການລົງທຶນໂດຍກົງຈາກຕ່າງປະເທດໃຫ້ໄດ້ 409,470 ຕື້ກີບ, ກວມເອົາ 64.4% ແລະ ການລົງທຶນອື່ນໆໃຫ້ໄດ້ 39,431 ຕື້ກີບ, ກວມເອົາ 6.2% ຂອງການລົງທຶນທັງໝົດ. ແລະ ຂໍ້ທີເຈັດ, ສູ້ຊົນການຜະລິດເຂົ້າໃຫ້ໄດ້ 4 ລ້ານໂຕນຕໍ່ປີ, ການສົ່ງອອກຜະລິດຕະພັນກະສິກຳ ແລະ ປ່າໄມ້ໃຫ້ໄດ້ 1.9 ຕື້ໂດລາສະຫະລັດຕໍ່ປີ, ດຶງດູດນັກທ່ອງທ່ຽວຈາກຕ່າງປະເທດ 5 ປີໃຫ້ໄດ້ 22 ລ້ານເທື່ອຄົນ, ສ້າງລາຍຮັບປະມານ 8 ຕື້ໂດລາສະຫະລັດ, ສູ້ຊົນຜະລິດກະແສໄຟຟ້າໃຫ້ໄດ້ 327,317 ລ້ານກິໂລວັດໂມງ ແລະ ມີມູນຄ່າການຜະລິດ ແລະ ປຸງແຕ່ງແຮ່ທາດໃຫ້ໄດ້ 284,432.8 ຕື້ກີບ. ແລະ ນີ້ກໍຈະເປັນແນວທາງແຜນການພັດທະນາເສດຖະກິດສັງຄົມຂອງລັດຖະບານລາວໃນໄລຍະ 5 ປີຕໍ່ໜ້າ, ຕັ້ງແຕ່ປີ 2026 ຫາປີ 2030 ແລະ ເຮົາກໍຕິດຕາມໄປນຳກັນວ່າໃນອະນາຄົດຈະເປັນຈັ່ງໃດ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທ່ານຜູ້ຊົມເດ ຄິດເຫັນແນວໃດກັບການນຳສະເໜີຂອງຂ້າພະເຈົ້າ? ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ຫຼືວ່າຢາກຕຳໜິຕິຕຽນ ກໍຢ່າລືມເນາະ ຄອມເມັນໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ.